ະບາຍດີທຸກຄົນ, ມື້ນີ້ພົບກັບນ້ອງນ້ຳອີກເຊັ່ນເຄີຍເນາະ ແລະ ໃນຄລິບນີ້ເງາະຊິພາທຸກຄົນໄປເກັບຫອຍຢູ່ທີ່ທົ່ງນາ ແລະ ຈະເປັນຈັ່ງໃດນັ້ນ ດຽວເຮົາມາຮັບຊົມຄລິບນີ້ໄປພ້ອມກັນເລີຍເນາະ. ແຕ່ວ່າກ່ອນທີ່ຈະໄປຮັບຊົມຄລິບ ກໍຢ່າລືມກົດໄລ ກົດແຊ ແລະ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງນ້ຳໄດ້ສ້າງສັນຜົນງານໃໝ່ໆອອກມາເນາະ. ຄັນຊັ້ນເຮົາໄປກັນເລີຍ. ໂຫ ເສັ້ນທາງ ເສັ້ນທາງບ້ານນາທາດເນາະ ນີ້ຂີ້ຕົມເຕັມ. ທາງໄປມື້ນີ້ເຮົາກໍຊິໄດ້ພາຍເຮືອຂ້າມເຊພ້ອມເດີທຸກຄົນ. ນ້ຳເຊຊິລົດລົງສ່ຳໃດ? ໂອ້ໂຫ ປາ ທຸກຄົນ ເຂົ້ານາເນາະ ຕາຍໝົດແຖວທາງລຸ່ມພຸ້ນ ແຖວທາງເທິງຄືຍັງຂຽວອຳລ່ຳ ງາມຄັກເດ້ທຸກຄົນ. ປາ ໂອ້ຍ ໜ້າກົວແທ້ທາງລົງໄປກະດີ ລືມໃສ່ເກີບບົກ ມີເນາະ. ປະໂຕ ນ້ຳເຊກະໄດ້ ເບິ່ງຄືແຫ້ງລົງຫຼາຍແທ້ ບັດແຖວນີ້ພັດ ບໍ່ທັນຫຼາຍປານໃດ ບັດໃນຕອນກຳລັງໄປບໍ່ໄດ້. ໂອ້ ເຮືອກະຈົນຄາງຄົກ. ອຸ້ຍ ຕອນນີ້ກໍມາຮອດນາແລ້ວທຸກຄົນ ນີ້ ຫຼັງຈາກທີ່ຖືກນ້ຳຖ້ວມໄປ ເຂົ້າຢູ່ພາກນີ້ກະຍັງງາມເນາະ ບໍ່ໄດ້ເປື່ອຍ ບໍ່ໄດ້ເນົ່າແມ່ນຫຍັງເລີຍ. ສ່ວນທົ່ງທີ່ນ້ອງນ້ຳໄດ້ໄປຢາມມອງກັບພໍ່ນ້ອງນ້ຳນັ້ນ ຕອນນີ້ໜ້າຈະເປື່ອຍເບິດແລ້ວທຸກຄົນເອີຍ. ນ້ຳຖ້ວມປີນີ້ນາທົ່ງນີ້ກະບໍ່ໄດ້ເສຍຫາຍຫຼາຍທຸກຄົນເອີຍ. ສ່ວນຢູ່ທົ່ງກວນກາງ ຢູ່ທົ່ງກວນກາງກໍຄືເປື່ອຍເບິດເລີຍ. ໄປທຸກຄົນ ຄັນຊັ້ນເຮົາໄປຫາເກັບຫອຍກັນເລີຍເນາະ ແລະ ມື້ນີ້ງອມຊິເອົາໃຫ້ເຕັມກະຖົງນີ້ເລີຍ. ເຮີ້ຍທຸກຄົນ ຍ່າງມາມື້ກີ້ນີ້ກະເຫັນແລ້ວ ໂຊກດີຂະໜາດ. ນີ້ ສາມໜ່ວຍຢູ່ໃກ້ກັນ ສີ່ໜ່ວຍຊ້ຳອີກ. ເຮີ້ຍ ສົງໄສມື້ນີ້ເຕັມຖົງແນ່ນອນ. ໄຮ່ລຸງກໍຄືໄຮ່ນີ້ແຄ່ນີ້. ເຫັນອີກແລ້ວ. ຍ່າງຫາກັນເລີຍເນາະ. ລູກນ້ອຍມັນກະບັກຫຼາຍໆໜຶ່ງທຸກຄົນ. ອ້າວ ໂອ້ຍ ໄປລະ. ໄມ່ເຫັນ ໄປໄຮ່ອື່ນ. ໂອ້ ແລະນີ້ກໍແມ່ນບັນຍາກາດພາຍໃນທົ່ງນາທີ່ເຮົາຈະມາເກັບຫອຍໃນມື້ນີ້ເນາະທຸກຄົນ. ນີ້ ບັນຍາກາດຫຼັງຝົນເຊົາຕົກກີ້ນີ້ເລີຍ. ຕອນຝົນຕົກເນາະ ກໍໄດ້ມີດິນເຈື່ອນພ້ອມນີ້. ໂອ້ ເຈື່ອນລົງມາເກືອບຮອດຖຽງເຂົາເຈົ້າເລີຍ. ປີນີ້ກໍຄືມີດິນເຈື່ອນຢູ່ຫຼາຍຈຸດເດີທຸກຄົນ, ບໍ່ວ່າຈະເປັນແຄມແມ່ນ້ຳລຳເຊ ແລ້ວກະພູຜາປ່າດົງແບບນີ້. ປາໂທ້ ຝົນກຳລັງຊິມາ. ໂອ້ໂຫ ໄປ ຄັນຊັ້ນເຮົາຮີບໄປເກັບກັນເລີຍເນາະ. ໂອ້ ແນມເບິ່ງຕອນມາຮອດທຳອິດ ເບິ່ງຄືຊິບໍ່ມີເຂົ້າອັນເນົ່າເປື່ອຍເນາະ ພໍມາຮອດກະມີຢູ່ໄດ໋ທຸກຄົນນີ້ ເນົ່າເປື່ອຍຢູ່ເນາະ ກໍໜຶ່ງກໍຊິມີສອງສາມເສັ້ນທີ່ຍັງຂຽວ. ໄປຫາກັນເລີຍ ມື້ນີ້ຕ້ອງເອົາໃຫ້ເຕັມ. ອັນນີ້ກໍຈະແມ່ນເຂົ້າຫວ່ານຜາຍ ສ່ວນອັນນີ້ຈະດຳມືເນາະທຸກຄົນເນາະ. ປີນີ້ນ້ຳຖ້ວມຫຼາຍໆ ຖ້ວມດົນພ້ອມ. ໂອ້ ນີ້ໄງທຸກຄົນ ເຫັນແລ້ວ. ໂອ້ໂຫ ໄດ້ສີ່ໜ່ວຍໃກ້ໆກັນເລີຍເນາະ ມີແຕ່ໜ່ວຍໃຫຍ່ໆ ຕຸ້ຍໆ ເລີຍທຸກຄົນນີ້ ເອົາໄປຕຳກິນກັບເຂົ້າປຸ້ນ ອະລ່ອຍແນ່ນອນ. ສາມໜ່ວຍຢູ່ບ່ອນດຽວ. ໂອ້ ລືມບອກໄປເລີຍທຸກຄົນ ນີ້ກໍຈະແມ່ນຫອຍເຊີຣີເດີທຸກຄົນ ແຕ່ວ່າມັນໝົກຢູ່ກັບຂີ້ຕົມຫຼາຍ ກໍເບິ່ງບໍ່ຄືເຊີຣີປານໃດເນາະທຸກຄົນ. ນີ້ແມ່ນຫອຍເຊີຣີ ຫຼືວ່າຫອຍແດງ. ທ່ານຜູ້ຊົມໄດ້ນັບບໍ່ວ່ານ້ອງນ້ຳເກັບຫອຍໄປໄດ້ທັງໝົດຈັກໜ່ວຍແລ້ວຕອນນີ້? ໃຫ້ທຸກຄົນລອງເດົາມາເບິ່ງວ່າມື້ນີ້ງອມຊິໄດ້ເຕັມກະຖົງພາຍຫຼືບໍ່? ຕອນນີ້ຫາກະຂ້ອນເນາະ ຫາກະຂ້ອນຖົງ. ໄປລຸຍກັນຕໍ່. ຕອນນີ້ທາງຫຼັງເຮົາຝົນມາແລ້ວ ແຕ່ກະບໍ່ເປັນຫຍັງເນາະ ເພາະວ່າບໍ່ໄດ້ຕົກແຮງ. ຖ້າຕົກແຮງເຮົາກະຊິຂຶ້ນໄປຢູ່ຖຽງ. ຄັນຊັ້ນມາເກັບເພີນໆກັບນ້ອງນ້ຳເລີຍເດີທຸກຄົນ. ຫອຍເຊີຣີນີ້ເອົາໄປຕົ້ມແລ້ວກໍເອົາມາຕຳ ປ້າ ບອກເລີຍວ່າສຸດຍອດ ແຊບອີ່ຫຼີທຸກຄົນ. ກິນກັບຕຳເຂົ້າປຸ້ນເນາະ. ຖ້າມີຜັກກາດຈອງພ້ອມນີ້ແຮ່ງຊິແຊບ. ລວກຜັກກາດຈອງເອົາໄປຕຳໃສ່ ມ່ວນໆກິນ ອະລ່ອຍແນ່ນອນທຸກຄົນເອີຍ. ເວົ້າມາລະນ້ຳລາຍໄຫຼ ເປັນຕາຢາກ. ນີ້ທຸກຄົນ ຖ້າເຮົາບໍ່ສັງເກດດີໆເນາະ ເບິ່ງຄືຂີ້ດິນເລີຍທຸກຄົນ ແຕ່ວ່າມັນຄືຫອຍນັ້ນເອງເນາະ. ອັນນີ້ກໍແມ່ນຫອຍຈູບເດີທຸກຄົນນີ້. ເບິ່ງຄວາມແຕກຕ່າງກໍແຕກຕ່າງດຽວຢູ່ເນາະ. ວິທີສັງເກດເບິ່ງກະເບິ່ງທາງກົ້ນມັນນີ້ແຫຼະທຸກຄົນ ຫຼືວ່າເບິ່ງທາງຫົວມັນເນາະ. ດຽວ ໂອ້ ກະດຽວວ່າແປກໆ. ໂອ້ຍ ໄປເກັບກັນຕໍ່. ປ້າ ທຸກຄົນ ແຖວນີ້ຫຼາຍແທ້. ທຸກຄົນແນມເຫັນຈັກໜ່ວຍທຸກຄົນນີ້? ປ້າ ຢູ່ໃກ້ດຽວເປັນແຖວເລີຍເນາະ. ໄປ ມາເລີ່ມເກັບກັນເລີຍ. ມື້ນີ້ງອມກໍຈະເອົາແຕ່ຫອຍເຊີຣີເດີທຸກຄົນ. ກໍມີບາງໜ່ວຍເນາະທີ່ນ້ອງນ້ຳບໍ່ໄດ້ເອົາ ເພາະວ່າຕັດຄລິບແລ້ວເຫັນບໍ່ໄດ້ເອົາ ກໍເສຍດາຍຢູ່ແຫຼະທຸກຄົນ. ເຮັດຈັ່ງໃດໄດ້ເນາະ ແນມບໍ່ເຫັນ. ມື້ນີ້ງອມກໍບໍ່ໄດ້ມາຜູ້ດຽວເນາະທຸກຄົນ ມາກັບສາວເຕ້ຍ. ລາວກໍມາເກັບຫອຍຄືກັນກັບນ້ອງນ້ຳນີ້ແຫຼະ ເກັບເມືອໄປຕຳກິນເນາະ. ຖ້າໄດ້ຫຼາຍກໍອາດຈະຂາຍພ້ອມ. ປ້າໂທ້ ຕາສະອອນ ເກັບເອົາ ເກັບເອົາເລີຍແລ້ວ ເຫັນແບບນີ້. ອ້າວ ຕອນນີ້ນ້ອງນ້ຳຢຽບຊະ ນ້ຳເລີ່ມຂຸ້ນແລ້ວ. ແຖວນີ້ກະມີໂຕແດ່ບໍ່ເຫັນແດ່ ແລ້ວກະເຫັນແດ່ເນາະທຸກຄົນ ເພາະວ່າມັນຂຸ້ນ ແລ້ວກະແນມຍັງບໍ່ເຫັນເລີຍ. ບາງຄົນເຂົາເຈົ້າກໍຊິມາກ້ານເອົາຕອນກາງຄືນ ເພາະວ່າມັນຕອບກັບແສງໂຄມເດີທຸກຄົນ. ໃນຍາມນີ້ ຫຼັງຈາກທີ່ນ້ຳແຫ້ງວິດບ້ານ ຫຼືວ່າແຫ້ງວິດນາເນາະ ຫອຍກໍຊິມີຫຼາຍ ມັນມາເກາະກິນໃບເຂົ້າແຖວທົ່ງນານີ້ແຫຼະທຸກຄົນ ກະຄ່ອນຂ້າງຈະຫຼາຍເລີຍແຫຼະທຸກຄົນ. ຕອນດຳນານີ້ບໍ່ມີຫຼາຍປານນີ້ເນາະ ແຕ່ວ່າຕອນນີ້ນີ້ ນ້ອງນ້ຳໄດ້ເກືອບຊິກາງຖົງແລ້ວ ກະຖືວ່າຍອດຢ້ຽມເນາະ. ແຕ່ວ່າສ່ຳນີ້ມັນກໍຍັງຮູ້ສຶກວ່າມັນໜັກໆແລ້ວ ຈັກຊິລອດຫຼືບໍ່ລອດ ຖ້າເຕັມຖົງນີ້ເນາະ. ເມື່ອຍແຂນ. ຍາວເລີຍນະ. ປາໜ່ວຍນີ້ລີ້ຢູ່ໃນຮູຄັກແທ້ ແຕ່ກໍບໍ່ພົ້ນສາຍຕານ້ອງນ້ຳດອກເນາະ. ໂອ້ ຫອຍນີ້ໜ່ວຍໃຫຍ່ແທ້ ໜ່ວຍໃຫຍ່ຊະເຫຼືອເກີນ. ໂອ້ ອັນນີ້ເນາະ. ໂອ້ໂຫ. ຕອນນີ້ກໍໄດ້ຫຼາຍແດ່ແລ້ວເນາະ. ສ່ຳນີ້ກໍເລີ່ມໜັກລະ ຖ້າເຕັມຖົງຈັກຊິສ່ຳໃດ ໄປລອດຫຼືບໍ່? ໂອ້ ນີ້ເນາະທຸກຄົນ ຫອຍນີ້ມັນຊິມາກັດກິນຕົ້ນເຂົ້າ ສະນັ້ນເຮົາກໍຕ້ອງເກັບໄປ. ໂອ້ ຕອນນີ້ຮູ້ສຶກເຈັບບ່າແລ້ວເນາະ ຕອນມາຄືມາຫັນແທ້ ຢາກໄດ້ເຕັມຖົງວ່າຊັ້ນເນາະ ມາຮອດຕອນນີ້ ຍັງບໍ່ທັນເຄິ່ງຄັກຊ້ຳ ເຈັບບ່າໄປແລ້ວເນາະ ເລີ່ມເມື່ອຍເລີ່ມໜັກແລ້ວຕອນນີ້ ຫຼືວ່າເອົາກາງຖົງລະຢ່າເນາະ. ມື້ນີ້ບໍ່ເອົາເຕັມ ບໍ່ໄຫວ. ໄປທຸກຄົນ ໄປເກັບໃຫ້ຮອດກາງຖົງໄວໆ ແລ້ວເຮົາກໍຊິໄດ້ເມືອແລ້ວ. ໄປເກັບກັນຕໍ່. ມາຮອດຍາມນີ້ ໝາກຫອຍນີ້ບອກເລີຍວ່າບໍ່ອຶດເລີຍເນາະທຸກຄົນເນາະ. ຫຼັງຈາກທີ່ນ້ຳແຫ້ງວິດນາ ແລ້ວກະຊາວບ້ານແຕ່ລະຄົນເນາະ ກະຊິມາເກັບຫອຍເພື່ອທີ່ຈະໄປຈິ້ມແລ້ວກະຂາຍເດີທຸກຄົນເດີ. ເຊິ່ງຫອຍພູວານີ້ກະເປັນລາຄາເຕີບໜຶ່ງ. ປ້າ ເບິ່ງເຂົາເຈົ້າຫາບໄປແລ້ວພຸ້ນນະ. ຜູ້ລະສອງ ຜູ້ລະສາມກະມີ. ປ້າ ເຂົາເຈົ້າຄືຊິມາແຕ່ເຊົ້າພຸ້ນລະເນາະ ໄດ້ເຕັມ ເຕັມ ເຕັມໄປພຸ້ນ. ເມື່ອ ແລ້ວຕອນນີ້. ເບິ່ງນ້ອງນ້ຳ. ປາດໂທ້ ປ້າເປັນຕາສະອອນເນາະທຸກຄົນເນາະ ເຂົາເຈົ້າເກັບໄດ້ຫຼາຍແທ້ຫຼາຍວ່າ. ນ້ອງກໍຢາກເກັບໄດ້ຫຼາຍປານນັ້ນແຫຼະ ແຕ່ວ່າແບກເມືອບໍ່ແພ້ທຸກຄົນເອີຍ. ໂອ້ ຝົນກໍຫຍ້ອຍໄປຫຍ້ອຍມາຢູ່ເນາະ ຊິຕົກກໍບໍ່ຕົກເດ້ ຫຍ້ອຍແຍດໄປແຍດມາ. ຫູ ສຽງຟ້າຮ້ອງບາດນີ້. ຕອນນີ້ກໍເລີ່ມເມື່ອຍ ຢາກນັ່ງພັກແລ້ວທຸກຄົນເອີຍ ເມື່ອຍໄມ່ໄຫວ. ຊ່ວຍດ້ວຍທຸກຄົນ ມາເກັບຊ່ວຍນ້ອງນ້ຳແດ່. ຕອນນີ້ກໍເມື່ອຍແລ້ວເນາະ ເບິ່ງສາວເຕ້ຍລາວກໍໄດ້ເກືອບຊິເຕັມຖົງແລ້ວ ແຕ່ວ່າຕອນນີ້ນ້ອງນ້ຳຫາກະຊິເຄິ່ງເນາະ. ດຽວຂໍນັ່ງເຊົາເມື່ອຍກ່ອນແປັບໜຶ່ງເດີທຸກຄົນເດີ. ຊິເກັບພາບບັນຍາກາດແຖວໆນີ້ໃຫ້ທຸກຄົນເບິ່ງຊະກ່ອນເນາະ ກ່ອນທີ່ຈະໄປເກັບຫອຍກັນຕໍ່. ຂໍພັກເຊົາເມື່ອຍ ແລ້ວກະເກັບພາບບັນຍາກາດໃຫ້ທຸກຄົນໄດ້ຮັບຊົມເນາະ ພ້ອມກັບປະກອບສຽງເພງທີ່ມ່ວນຊື່ນຂະໜາດ. ທຸກຄົນ ຕອນນີ້ກະຮູ້ສຶກວ່າມັນເມື່ອຍແຮງເນາະ ກະເລີຍພໍຊະ. ນີ້ ກະໄດ້ຫຼາຍຢູ່ ພໍດີກິນທຸກຄົນເອີຍ ເຫຼືອກິນຊ້ຳ. ເອົ້າ ນີ້ຊິໃຫ້ທຸກຄົນເບິ່ງ ຫອຍກະມີແຕ່ໜ່ວຍໃຫຍ່ໆເລີຍເນາະທຸກຄົນ ຕຸ້ຍໆ ພີໆ ບອກເລີຍວ່າແຊບແນ່ນອນ. ເອົ້າ ສຳລັບຄລິບນີ້ກໍຂໍຕົວລາໄປກ່ອນເດີທຸກຄົນ ບາຍບາຍ ແລ້ວພົບກັນໃໝ່ຄລິບໜ້າ.